ຕົວອັກສອນທີ່ເຫັນແກ່ຕົວຫຼາຍທີ່ສຸດແມ່ນໂຕ I. ທຸກໆຢ່າງໝູນຮອບຕົວ I ເຊັ່ນວ່າ ໄອໂຟນ, ໄອແພດ, ໄອພອດ ແລະ ຜູ້ຄົນກໍເວົ້າວ່າ I paid ແປວ່າຂ້ອຍຈ່າຍມັນ. I ກໍແປວ່າຂ້ອຍ ແປວ່າກູ ແປວ່າກັນ, ແຕ່ຄລິບນີ້ຊິໝາຍເຖິງກັນກໍແລ້ວກັນເນີ. ທຸກໆຢ່າງໝູນອອບຕົວ I ແລະ ຕົວ I ສະແດງເຖິງຫຍັງ? I ສະແດງເຖິງຄວາມຄາດຫວັງ. ກັນຕ້ອງໄດ້ຮັບການດູແລແບບນີ້, ກັນຕ້ອງໄດ້ຮັບຄວາມຮັກແບບນີ້, ກັນຕ້ອງໄດ້ຮັບການປະຕິບັດແບບນີ້, ກັນຕ້ອງໄດ້ຮັບຄວາມເຄົາລົບແບບນີ້, ກັນຕ້ອງໄດ້ຄະແນນຫຼາຍກວ່ານີ້, ກັນຕ້ອງບໍ່ຄວນຊື້ສິ່ງນີ້. ພວກເຈົ້າຫັ້ນ ຄວາມຄາດຫວັງຫຼາຍ, ທຸກຢ່າງໝູນອອບຕົວ ຄືຄາດຫວັງເນາະ, ຫວັງທຸກສິ່ງທຸກຢ່າງ, ທຸກຍ້ອນຫວັງແຫຼະ. ຂ້ອຍມັກອັນນີ້, ກັນມັກອັນນີ້, ກັນບໍ່ມັກອັນນີ້, ກັນຢາກໄດ້ອັນນີ້, ກັນບໍ່ຢາກໄດ້ອັນນີ້, ກັນ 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 ຂ້ອຍ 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 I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  ຫັ້ນແຫຼະ, ອັນດຽວກັນຫັ້ນແຫຼະເນາະ, ຢູ່ນັ້ນແຫຼະເນາະ. ເຈົ້າຄິດວ່າຊີວິດເຈົ້າຈະມີຄວາມສຸກໄດ້ບໍ່ ເມື່ອມັນໝູນອ້ອມຕົວແຕ່ຄວາມຢາກໄດ້? ຕັ້ງແຕ່ໃຫຍ່ຂຶ້ນມາ ແຕ່ຕອນຍັງນ້ອຍຫັ້ນນະເນາະ, ເຮົາຮູ້ຈັກແຕ່ການໄດ້ຮັບ ໄດ້ຮັບ ໄດ້ຮັບ ແລະ ທຸກຄົນຕ້ອງເຮັດເພາະຕາມຄວາມຄາດຫວັງຂອງກັນນີ້ແຫຼະ. ທຸກຢ່າງຕ້ອງຂຶ້ນຢູ່ກັບຄວາມຄາດຫວັງຂອງກັນ. ມີເດັກນ້ອຍຄົນໜຶ່ງຍ່າງເຂົ້າມາຫາແມ່ຂອງເຂົາ ແລ້ວເວົ້າວ່າ ແມ່ ຂ້ອຍຮັກແມ່ເດີ. ເດັກຕອນນັ້ນ 5 ປີ, ແມ່ກໍຕອບຄືນເຂົາວ່າ ແມ່ກໍຮັກລູກຄືກັນ. ເດັກຄົນນັ້ນໃຫຍ່ຂຶ້ນຮອດ 16 ປີ ແລ້ວໄປຫາແມ່ບອກວ່າ ແມ່ ລູກຮັກແມ່. ແມ່ກໍຕອບໄປວ່າ ຈະເອົາເງິນຕໍ່ເລີຍ ວ່າຊັ້ນ. ຕໍ່ມາເຂົາອາຍຸໄດ້ 25 ປີ ແມ່ ລູກຮັກແມ່. ແມ່ກໍເລີຍເວົ້າວ່າ ຜູ້ຍິງຄົນນັ້ນຢູ່ໃສ ຢາກແຕ່ງງານບໍ່ ຊິຈັດພິທີແຕ່ງງານໃຫ້. ຕໍ່ມາເຂົາກໍ 40 ປີ ແມ່ ລູກຮັກແມ່. ແມ່ບອກວ່າ ແລ້ວຢາກຢ່າກັບເຂົາ ແລ້ວຊິແຕ່ງງານກັບເຂົາເຮັດຫຍັງ ວ່າຈັ່ງຊີ້ເນາະ. ປະມານນີ້ແຫຼະ. ຕໍ່ມາເຂົາອາຍຸໄດ້ 60 ປີ ແມ່ ລູກຮັກແມ່. ແມ່ບອກວ່າ ອອກໄປເລີຍ ກັນບໍ່ເຊັນເລີໃຫ້ເຖົ້າທັງນັ້ນ ມໍລະດົກເລີກໍຢ່າກັນບໍ່ເຮີເຖົ້າ ວ່າຊັ້ນເດ ວ່າຊັ້ນເນາະ. ແມ່ນະຮູ້ທຸກຢ່າງຕາມຄວາມຕ້ອງການ, ທຸກຢ່າງມັນເປັນຄວາມຄາດຫວັງຂອງກັນ, ມັນເປັນຢ່າງນັ້ນເນາະ. ແລະ ການແຕ່ງງານຂອງໜຸ່ມໆສາວໆຕ່າງໆຫັ້ນນະເນາະ ຂອງລູກໆຫັ້ນ ກໍຄືການແຕ່ງງານ, ຄວາມຄາດຫວັງ ແລະ ການປະຕິບັດຕໍ່ກັນເນາະ, ມີຄວາມເຄົາລົບນັບຖືຕໍ່ພະເຈົ້າ. ຖ້າໜຸ່ມໆສາວໆບໍ່ຮູ້ຈັກການປ່ອຍວາງເນາະ ແລ້ວຄົນທີ່ແຕ່ງງານແລ້ວບໍ່ປ່ອຍວາງ, ຄົນເຄັ່ງສາສະໜາບໍ່ປ່ອຍວາງ, ຄົນທີ່ວັດບໍ່ປ່ອຍວາງ, ເຈົ້າຄິດວ່າສາສະໜາຊົ່ວບໍ່? ບໍ່. ເມື່ອເຈົ້າມາຫາພະເຈົ້າ, ເດີນທາງມາຫາວັດ, ພວກເຂົາມາເຄາະກະລິ່ງເພື່ອຫຍັງ? ເພື່ອອະທິຖານຫາສິ່ງທີ່ຕ້ອງການ. ເຮີ ອະທິຖານຫາສິ່ງທີ່ຕົວເອງຕ້ອງການ, ບໍ່ໄດ້ບອກວ່າ ຮັກພະເຈົ້າເດີ ຊິເອົາອັນນັ້ນອັນນີ້ມາໃຫ້ພະເຈົ້າ ວ່າຈັ່ງຊີ້. ປະທານາທິບໍດີ ຈອນ ເອັຟ ເຄນເນດີ ຂຶ້ນກ່າວສຸນທອນພົດຄັ້ງທຳອິດ, ສຽງເຂົາດັງໄປທົ່ວໂລກ ເມື່ອເຂົາກ່າວວ່າ ຢ່າຖາມວ່າປະເທດຊາດໃຫ້ຫຍັງແກ່ເຈົ້າ, ຈົ່ງຖາມຕົວເຈົ້າເອງວ່າເຈົ້າເຄີຍໃຫ້ຫຍັງແດ່ແກ່ປະເທດຊາດບ້ານເມືອງ. ແລະ ມື້ນີ້ຂ້ອຍຈະເວົ້າວ່າ ຈົ່ງຢ່າຖາມພະເຈົ້າວ່າພະເຈົ້າເຮັດຫຍັງແດ່ແກ່ທ່ານ, ຈົ່ງຖາມຕົວທ່ານເອງວ່າທ່ານເຮັດຫຍັງແດ່ເພື່ອພະເຈົ້າ, ເພື່ອສາສະໜາ. ເພາະວ່າຕົວ I ຫຼືວ່າຄວາມຄາດຫວັງຂອງກັນນະ ມັນຍິ່ງໃຫຍ່, ຄວາມຄາດຫວັງ, ຄວາມຕ້ອງການຂອງທຸກຄົນຍິ່ງໃຫຍ່. ຂະໜາດມາທີ່ວັດກໍຍັງມາເຄາະກະດິ່ງຂໍອະທິຖານ, ຂໍປານໃດກໍບໍ່ພຽງພໍ. ຕົວ I ຂອງເຮົາຍິ່ງຄາດຫວັງເທົ່າໃດກໍຍິ່ງຜິດຫວັງຫຼາຍເທົ່ານັ້ນ. ບໍ່ມີໃຜເກີດມາທຳຕາມຄວາມຄາດຫວັງຂອງເຈົ້າ, ມີແຕ່ເກີດມາເພື່ອຢາກທຳຕາມຄວາມຄາດຫວັງຂອງຕົວເອງ. ແມ່ນບໍ່? ບໍ່ມີໃຜເກີດມາເພື່ອຄວາມຄາດຫວັງຂອງພວກເຈົ້າ. ສ່ວນຫຼາຍຈະເກີດມາເພື່ອຄວາມຄາດຫວັງຂອງຕົວເອງ. ສະນັ້ນ ໜຸ່ມສາວທັງຫຼາຍ ຈົ່ງຫຼີກລ່ຽງຄວາມຄາດຫວັງທີ່ເປັນໄປບໍ່ໄດ້ກໍຢ່າຫວັງມັນ. ການທີ່ເຮົາຄາດຫວັງກໍບໍ່ຜິດ, ແຕ່ຈົ່ງເຂົ້າໃຈວ່າໃຫ້ເບິ່ງຄວາມເປັນໄປໄດ້. ຫຼີກລ່ຽງໄດ້ກໍດີເນາະ, ຫຼີກລ່ຽງການຄາດ ຄືການປ່ອຍວາງ. ຍິ່ງປ່ອຍວາງຫຼາຍກໍຍິ່ງມີຄວາມສຸກ, ຍິ່ງຄາດຫວັງຫຼາຍກໍຍິ່ງເປັນທຸກ. ທ່ານຮູ້ບໍ່? ຖ້າເຈົ້າຕ້ອງການເປັນຜູ້ຮັບ, ເຈົ້າຕ້ອງເປັນຜູ້ເພິ່ງຂອງຄົນອື່ນ. ເຖິງມັນຈະບໍ່ໄດ້ຕາມຄວາມຄາດຫວັງຂອງເຈົ້າ, ແຕ່ກໍບໍ່ມີໃຜສາມາດຢຸດເຈົ້າໄດ້. ຕົວຢ່າງ, ຖ້າເຈົ້າຕ້ອງການຄວາມເຄົາລົບ, ເຖິງບໍ່ມີໃຜເຄົາລົບເຈົ້າກໍຢ່າ, ແຕ່ຖ້າເຈົ້າຢາກເຄົາລົບຄົນອື່ນ, ແລ້ວໃຜຊິມາຫ້າມເຈົ້າ? ຖ້າເຈົ້າຢາກໄດ້ຄວາມຮັກແລ້ວບໍ່ມີໃຜຮັກເຈົ້າ, ແຕ່ຖ້າເຈົ້າຢາກໃຫ້ຄວາມຮັກກັບຄົນອື່ນ, ໃຜຊິມາຫ້າມເຈົ້າ? ຖ້າເຈົ້າຕ້ອງການຄວາມເອື້ອເຟື້ອເຜື່ອແຜ່ແກ່ຄົນອື່ນແລ້ວບໍ່ມີໃຜໃຫ້ເຈົ້າ, ແຕ່ຖ້າເຈົ້າຈະເອື້ອເຟື້ອເຜື່ອແຜ່ແກ່ຄົນອື່ນ, ແລ້ວໃຜຊິມາຢຸດເຈົ້າໄດ້? ດັ່ງນັ້ນ, ການເດີນທາງຈາກຕົວເຈົ້າໄປຫາຜູ້ອື່ນ, ຍິ່ງຄາດຫວັງຫຼາຍເທົ່າໃດ, ຍິ່ງເປັນທຸກ ແລະ ຜິດຫວັງຫຼາຍເທົ່ານັ້ນ. ແຕ່ຖ້າເຈົ້າຮູ້ຈັກການໃຫ້, ຍິ່ງໃຫ້ຫຼາຍເທົ່າໃດ, ເຈົ້າກໍຍິ່ງມີຄວາມສຸກຫຼາຍເທົ່ານັ້ນ.